ມີການຖອນເງິນສົດເນາະ ທີ່ຈະແນະນຳໃຫ້ໃຊ້ບໍລິການນີ້ເລີຍ ໃຫ້ໃຊ້ຟັງຊັນ Fast Track ເນາະ. ແອັບທະນາຄານກົດເງິນທີ່ໂອນເງິນອອກໄປ. ເຮັດບັນຊີ ເຮົາມາເບິ່ງສາມວິທີປ້ອງກັນແອັບທະນາຄານເພື່ອບໍ່ໃຫ້ເງິນອອກຈາກບັນຊີເຮົາ ຈາກທີ່ເຫດເສຍຫາຍນີ້ເນາະ ໃນແອັບສີຟ້າ ມັນໄດ້ເສຍຫາຍຫຼາຍລ້ານ. ເຮົາກໍມາເບິ່ງວິທີປ້ອງກັນໄປນຳກັນ ເພື່ອບໍ່ໃຫ້ຖືກແຮັກ ຖືກໂອນເງິນອອກຈາກບັນຊີ. ເຮົາມາເບິ່ງວິທີທີໜຶ່ງເນາະ ກ່ອນທີ່ທຸກຄົນຈະໄປຖອນເງິນຜ່ານບັດ ATM ເນາະ ໃຫ້ທຸກຄົນບໍ່ຕ້ອງຖອນຜ່ານບັດ ATM ເນາະ ແນະນຳໃຫ້ຖອນຜ່ານຕູ້ ໂດຍໃຊ້ວ່າຖອນເງິນສົດຜ່ານຕູ້ ເລືອກເອົາຈຳນວນເງິນທີ່ເຮົາຕ້ອງການຖອນໄດ້ເລີຍເນາະ. ຫຼັງຈາກທີ່ເຮົາຕ້ອງການຖອນແລ້ວ ກົດເລືອກເອົາ ແລ້ວເຮົາກໍເລືອກບັນຊີ. ຫຼັງຈາກນັ້ນກໍສະແກນ ກົດສະແກນທີ່ຕູ້ ATM ເລີຍ ເພື່ອປ້ອງກັນການທີ່ດູດບັນຊີໃນການທີ່ຈະແຮັກບັນຊີເຮົາ. ແລະ ວິທີທີສອງທີ່ທຸກຄົນນຳໃຊ້ມາສືບທາງ ກໍໃຫ້ທຸກຄົນເນາະ ໄປຕິດອອນລາຍໄວ້ເນາະ ໃຫ້ທຸກຄົນກົດຕິດໄວ້. ວິທີປ້ອງກັນທີສາມກໍຄື One Cash Wallet ເນາະ ມັນຈະເປັນກະເປົາເງິນຜ່ານເບີໂທ ຕັ້ງກັບເບີໂທ ຕັ້ງທະບຽນເປັນກະເປົາ Wallet. ແລະ ທີ່ສຳຄັນ ການທີ່ເອົາເບີ ທຸກຄົນຕ້ອງມີເບີໂທທີ່ໃຊ້ປັດຈຸບັນຢູ່. ຖ້າເອົາເບີໂທນັ້ນໄປແລ້ວເນາະ ທີ່ເອົາມາຕັ້ງຄ່າແລ້ວບໍ່ໄດ້ໃຊ້ເນາະ ຖິ້ມໄປຫຼືຖິ້ມໄປ ອາດຈະຖືກແຮັກ. ເວລາຄົນອື່ນເປີດເບີນັ້ນມານຳໃຊ້ເນາະ ເຂົາກໍສາມາດເພື່ອ ທີ່ເຮົາ ຖ້າເບີນັ້ນເສຍ ແນະນຳປິດ One Cash Wallet ຂອງເຮົາໄດ້ເລີຍ. ແລະ ວິ